ກົດລະບຽບການຂັບຂີ່ເຂດຂຸດຄົ້ນ. ຜູ້ຂັບຂີ່ກົນຈັກຢູ່ໃນພາກສະໜາມ ຕ້ອງໄດ້ຜ່ານການຝຶກອົບຮົມ ແລະ ມີໃບອະນຸຍາດຕາມຄວາມເໝາະສົມ. ການຂັບຂີ່ກົນຈັກທຸກປະເພດຢູ່ໃນພາກສະໜາມ ຕ້ອງໄດ້ສວມໃສ່ສາຍນິລະໄພຕະຫຼອດເວລາ. ເມື່ອຂັບຂີ່ລົດດຳ, ລົດເບົາໃນສະໜາມ ຕ້ອງໄດ້ເປີດໄຟຕາໜ້າຕະຫຼອດເວລາ. ຕ້ອງໄດ້ເປີດໄຟລ້ຽວຕາມທິດທາງທີ່ຕ້ອງລ້ຽວທຸກໆຄັ້ງ. ລົດດຳຫ້າມແຊງກັນ, ຍົກເວັ້ນລົດທີ່ເປເພີ ຫຼື ຈອດເປີດໄຟຂໍທາງ ແລະ ໄດ້ຮັບອະນຸຍາດໃຫ້ແຊງ, ແຕ່ຕ້ອງເປັນພື້ນທີ່ກວ້າງປອດໄພ ໂດຍບໍ່ມີພາຫະນະຄັນອື່ນສວນທາງໄປມາ. ຕ້ອງປະຕິບັດຕາມປ້າຍຈຳກັດຄວາມໄວຢ່າງເຂັ້ມງວດ. ຄວາມໄວສູງສຸດທີ່ອະນຸຍາດໃຫ້ແລ່ນແມ່ນ 50 ກິໂລແມັດຕໍ່ຊົ່ວໂມງ. ລົດເບົາຕ້ອງປ່ອຍທາງໃຫ້ລົດໜັກຕະຫຼອດເວລາ. ຫ້າມໃຊ້ລົດດຳຂົນສົ່ງຜູ້ໂດຍສານ. ຫຼັກການຄວບຄຸມຄວາມອິດເມື່ອຍ. ພະນັກງານທຸກໆຄົນຕ້ອງຮັບປະກັນວ່າຕົນເອງຈະບໍ່ມີສານເຫຼົ້າໃນຮ່າງກາຍທຸກຄັ້ງທີ່ເຂົ້າໄປພື້ນທີ່ເຮັດວຽກ. ສຸຂະພາບຕ້ອງພ້ອມສະເໝີ. ຖ້າທ່ານຖືກກວດພົບໃນໜ້າງານ, ຖືວ່າທ່ານຈະໄດ້ຮັບໃບເຕືອນ ແລະ ຈະຖືກຕັດເງິນໃນມື້ນັ້ນ. ການກວດກາສານເຫຼົ້າຂອງພະນັກງານໂຄງການບໍ່ຄຳ ຄຳເກີດ ແສນອຸດົມ ຕ້ອງເທົ່າກັບ 0.00%. ທ່ານຕ້ອງມີຄວາມພ້ອມກັບໜ້າວຽກໂດຍປາສະຈາກສານເຫຼົ້າໃນຮ່າງກາຍ. ຕ້ອງພັກຜ່ອນໃຫ້ພຽງພໍ. ທ່ານຕ້ອງມີຄວາມພ້ອມກັບໜ້າວຽກໂດຍປາສະຈາກສານເສບຕິດໃນຮ່າງກາຍ. ຫຼັກການຄວບຄຸມຄວາມອິດເມື່ອຍ. ຢາທີ່ມີຜົນກະທົບໃນຄວາມອິດເມື່ອຍ ໄດ້ແກ່ຢາຈຳພວກ ຢາຕ້ານອາການແພ້, ຢາແກ້ປວດ ແລະ ຢາລະງັບປະສາດ. ເມື່ອທ່ານຮັບປະທານຢາປະເພດເຫຼົ່ານີ້ພຽງຊົ່ວໄລຍະ, ທ່ານຈະຮູ້ສຶກອ່ອນເພຍ, ເມື່ອຍ ແລະ ຫຼັບໃນໄດ້ງ່າຍ. ຖ້າຫາກທ່ານໄດ້ຮັບປະທານຢາຈຳພວກທີ່ກ່າວມາຂ້າງເທິງນັ້ນ, ທ່ານຕ້ອງໄດ້ລາຍງານໃຫ້ຫົວໜ້າຄຸມງານ ກ່ອນທີ່ຈະຂັບຂີ່ລົດ ຫຼື ຄວບຄຸມກົນຈັກທຸກໆປະເພດ. ຫຼັກການຄວບຄຸມຄວາມອິດເມື່ອຍ. ນອນພັກຜ່ອນພຽງພໍ 8 ຊົ່ວໂມງຕໍ່ວັນ. ຫ້າມບໍ່ໃຫ້ຂັບລົດຖ້າຮູ້ສຶກເມື່ອຍລ້າ. ຫ້າມບໍ່ໃຫ້ດື່ມນ້ຳທີ່ມີສ່ວນປະສົມຂອງສານເຫຼົ້າໃນເວລາເຮັດວຽກ. ຫ້າມລັກອອກຈາກແຄ້ມໄປທ່ຽວຂ້າງນອກໃນເວລາພັກຜ່ອນ. ຖ້າຮູ້ສຶກເມື່ອຍລ້າ, ທ່ານຄວນຈະຕ້ອງ ແຈ້ງຫາຫົວໜ້າທ່ານ, ຈອດລົດບ່ອນທີ່ປອດໄພ, ຫ້າມຂັບຕໍ່ເດັດຂາດ, ພຽງແຕ່ອອກຈາກຫ້ອງຂັບລ້າງໜ້າປະມານ 05 ນາທີ ກໍຊ່ວຍແກ້ງ່ວງນອນໄດ້. ການລັກນອນໃນໜ້າວຽກ. ຢູ່ໃນບໍ່ແຮ່ ການນອນຫຼັບໃນຂະນະເຮັດວຽກ ແມ່ນການກໍ່ໃຫ້ເກີດອຸບັດຕິເຫດທີ່ຮ້າຍແຮງ. ໃນຂະນະທີ່ພະນັກງານຂັບລົດມີອາການຫຼັບໃນ, ລາວບໍ່ຮູ້ວ່າຕົນເອງຂັບລົດຮອດໃສ, ລາວໃສ່ເກຍຖອຍ ແລ້ວໄປຕຳກັບລົດຄັນອື່ນ. ມີຄົນໜຶ່ງນອນຢູ່ກ້ອງລົດເພື່ອຫຼີກແສງແດດ, ແຕ່ເວລາໂຊເຟີລົດມາຮອດ, ລາວກໍຕິດຈັກ ແລະ ອອກລົດໄປທາງໜ້າເລີຍ. ຜູ້ທີ່ນອນຢູ່ກ້ອງລົດນັ້ນກໍຖືກລົດຢຽບຕາຍ. ດ້ວຍຄວາມເປັນຫ່ວງເປັນໃຍ, ດັ່ງນັ້ນຂໍໃຫ້ທຸກໆທ່ານຈົ່ງຢຸດພຶດຕິກຳທີ່ມີຄວາມສ່ຽງອັນຕະລາຍດັ່ງເຫດການເຫຼົ່ານີ້. ກວດກາສະພາບລົດກ່ອນໃຊ້ງານ. ກ່ອນການເລີ່ມວຽກແຕ່ລະພຽນ, ລົດຕ້ອງໄດ້ຜ່ານການກວດກາກ່ອນນຳໃຊ້ຢ່າງຖືກຕ້ອງ. ຫຼັງຈາກສຳເລັດການກວດກາຂອງແຕ່ລະພຽນ, ຕ້ອງໄດ້ສົ່ງໃບກວດກາທີ່ເຊັນແລ້ວໃຫ້ຫົວໜ້າຄຸມງານ ຫຼື ພະນັກງານບໍລິຫານ ແອດມິນ. ຖ້າກວດພົບເຫັນຂໍ້ບົກຜ່ອງຕ່າງໆ ວ່າລົດບໍ່ປອດໄພໃນການຂັບຂີ່, ທ່ານຕ້ອງລາຍງານໃຫ້ຫົວໜ້າຄຸມງານຂອງທ່ານໂດຍທັນທີ. ຫ້າມຜູ້ໃດໜຶ່ງແລ່ນເຄື່ອງຈັກໂດຍທີ່ບໍ່ໄດ້ຜ່ານການກວດກາສະພາບຂອງເຄື່ອງຈັກໂດຍເດັດຂາດ. ຂໍ້ຄວນເອົາໃຈໃສ່. ກົນຈັກພາກສະໜາມຕ້ອງນຳມາຈອດບ່ອນທີ່ມີແສງສະຫວ່າງພຽງພໍ, ພ້ອມທັງແຈ້ງໃຫ້ເຈົ້າໜ້າທີ່ປ້ອງກັນກວດເຊັກພ້ອມກັນ. ຖ້າສະພາບລົດມີປ່ຽນແປງ, ຫ້າມນຳລົດອອກຈົນກວ່າຈະຜ່ານການສອບສວນຈາກພະແນກຮັກສາຄວາມປອດໄພເສຍກ່ອນ. ຖ້າບໍ່ດັ່ງນັ້ນ, ພະແນກຮັກສາຄວາມປອດໄພຈະບໍ່ຮັບຜິດຊອບນຳທ່ານ. ການເຂົ້າໃກ້ກົນຈັກໜັກເຮັດວຽກ. ຄ ວາມໄວຈຳກັດໃນການຂັບລົດບໍລິເວນເຂດຂຸດຄົ້ນ ແມ່ນບໍ່ເກີນ 50 ກິໂລແມັດຕໍ່ຊົ່ວໂມງ ແລະ ຂັບຂີ່ຕາມສະພາບເສັ້ນທາງ. ຮັກສາໄລຍະຫ່າງ 30 ແມັດ, ຮັກສາໄລຍະຈາກໜ້າຜາ 15 ຫາ 20 ແມັດ. ປ່ອຍທາງໃຫ້ລົດແກ່ແຮ່ໄປກ່ອນສະເໝີ. ປ່ອຍທາງໃຫ້ລົດສຸກເສີນ ແລະ ລົດຂົນສານລະເບີດໄປກ່ອນສະເໝີ. ການຢູ່ໃນເຂດຂຸດຄົ້ນແມ່ນມີຄວາມອັນຕະລາຍ. ຜູ້ຂັບກົນຈັກໜັກແມ່ນບໍ່ສາມາດແນມເຫັນທ່ານໄດ້. ສະນັ້ນ, ທ່ານຕ້ອງແນ່ໃຈວ່າຄົນຂັບກົນຈັກເຫັນທ່ານແລ້ວ, ບີບແຕຣລົດເພື່ອໃຫ້ຄົນຂັບກົນຈັກເຫັນທ່ານຈຶ່ງຜ່ານໄປໄດ້. ຈອດລົດຫ່າງຈາກກົນຈັກໜັກ 20 ແມັດ, ຫັນຕີນເຂົ້າຄູເຊບຕີ້, ກ້ານຕີນ, ໝົດຈັກ, ເປີດໄຟເຕືອນກ່ອນລົງຈາກລົດ. ແຈ້ງການເວລາລະເບີດ. ພະນັກງານທຸກຄົນຕ້ອງຕິດຕາມວັນເວລາແຈ້ງລະເບີດທຸກໆຄັ້ງກ່ອນຈະເຂົ້າໄປໃນບໍ່ແຮ່. ໃນເວລາໂມງການຈະມີລະເບີດຫີນ, ຕ້ອງເຄຍພື້ນທີ່ກ່ອນ 15 ເຖິງ 30 ນາທີ. ກົນຈັກຕ້ອງອອກຈາກພື້ນທີ່ຈະທຳການລະເບີດ 300 ແມັດ ແລະ ບຸກຄົນຕ້ອງອອກຈາກປະລິມົນທົນ 500 ແມັດ. ຫ້າມບໍ່ໃຫ້ມີພະນັກງານພາກສ່ວນໃດໄປລັກລີ້ຢູ່ໃນກົນຈັກທີ່ຈອດໄວ້ໃນໂມງລະເບີດເດັດຂາດ. ຖ້າພົບເຫັນ, ຜູ້ກ່ຽວຈະໄດ້ຮັບໃບເຕືອນ ແລະ ຢຸດເຮັດວຽກໃນມື້ນັ້ນ. ພື້ນທີ່ຈຸດລະເບີດ. ຫ້າມບໍ່ໃຫ້ມີກົນຈັກ ຫຼື ບຸກຄົນໃດໜຶ່ງເຂົ້າໄປເຮັດວຽກໃນພື້ນທີ່ລະເບີດບໍ່ທັນແຕກຢ່າງເດັດຂາດ. ຫ້າມບຸກຄົນໃດໜຶ່ງເຄື່ອນຍ້າຍຈ້ວຍ ຫຼື ເທບສີແດງອອກເດັດຂາດ. ຫ້າມບຸກຄົນໃດໜຶ່ງໄປດຶງສາຍແຕກ, ສາຍໄຟໃນພື້ນທີ່ລະເບີດແລ້ວ. ຫ້າມບໍ່ໃຫ້ມີດັງໄຟ ຫຼື ສູບຢາໃນພື້ນທີ່ລະເບີດບໍ່ທັນແຕກຢ່າງເດັດຂາດ. ການລາຍງານເຫດສຸກເສີນ, ໄຟໄໝ້, ຢາງລົດລະເບີດ, ດິນຖະຫຼົ່ມ, ລົດປີ້ນ, ລົດຂວ້ຳ ຫຼື ອຸບັດຕິເຫດຮ້າຍແຮງຕ່າງໆ, ກະລຸນາຕິດຕໍ່ເບີສຸກເສີນຢ່າງຮີບດ່ວນ 2022220500. ບອກຊື່ຜູ້ແຈ້ງ, ບອກສະຖານທີ່ໃຫ້ຖືກຕ້ອງ, ອະທິບາຍວ່າເກີດເຫດຫຍັງຂຶ້ນ, ໄຟໄໝ້, ລົດເກີດອຸບັດຕິເຫດຕ່າງໆ, ມີຜູ້ໄດ້ຮັບບາດເຈັບຈັກຄົນ, ອາການເຈັບໜ້ອຍ, ເຈັບແຮງ, ເສຍຊີວິດ. ລໍຖ້າຫົວໜ້າຄຸມງານໄປຮອດ ຫຼື ພາກສ່ວນທີ່ກ່ຽວຂ້ອງໄປຮອດ, ຄວບຄຸມ ຫຼື ປ້ອງກັນບໍ່ໃຫ້ອຸບັດຕິເຫດຂະຫຍາຍຕົວ. ທ່ານຕ້ອງຕຽມພ້ອມຕະຫຼອດເວລາ. ສາຍກັ້ນເຂດເຫຼືອງດຳ ເຕືອນ ແລະ ສາຍກັ້ນເຂດແດງຂາວ ອັນຕະລາຍ. ສາຍກັ້ນເຂດເຕືອນເພື່ອເຕືອນຜູ້ຄົນທີ່ຜ່ານໄປມາ ເພື່ອຮັບຮູ້ວ່າມີອັນຕະລາຍ, ເພື່ອຈຳກັດບໍ່ໃຫ້ເຂົ້າໄປໃນພື້ນທີ່ດັ່ງກ່າວ. ສາຍກັ້ນເຂດອັນຕະລາຍ ໃຊ້ເພື່ອບົ່ງບອກວ່າສະຖານທີ່ດັ່ງກ່າວນັ້ນມີອັນຕະລາຍ, ເຊິ່ງມັນສາມາດເຮັດໃຫ້ເກີດອັນຕະລາຍສູງຕໍ່ສຸຂະພາບ ແລະ ຊີວິດ. ປ້າຍຂໍ້ມູນຄວນໃຊ້ເມື່ອຕ້ອງການໃຫ້ຂໍ້ມູນ, ຄຳແນະນຳ ຫຼື ຄຳເຕືອນ, ຕ້ອງການປ້ອງກັນອຸບັດຕິເຫດ ຫຼື ອັນຕະລາຍ, ຕ້ອງການຊີ້ນຳການນຳໃຊ້ສິນຄ້າ ຫຼື ບໍລິການ. ການໃຊ້ປ້າຍຂໍ້ມູນຢ່າງຖືກຕ້ອງ ຈະຊ່ວຍເຮັດໃຫ້ການນຳໃຊ້ສິ່ງຕ່າງໆປອດໄພ, ມີປະສິດທິພາບ ແລະ ເຂົ້າໃຈງ່າຍ. ປ້າຍຫ້າມໃຊ້ງານ ຫຼື ປ້າຍໝົດອາຍຸ ແມ່ນປ້າຍທີ່ສຳຄັນໃນການເຕືອນຜູ້ໃຊ້ງານບໍ່ໃຫ້ໃຊ້ອຸປະກອນທີ່ມີບັນຫາ, ຫຼີກລ່ຽງອຸບັດຕິເຫດຈາກການໃຊ້ງານທີ່ບໍ່ປອດໄພ, ຊ່ວຍໃຫ້ການບໍລິຫານງານມີປະສິດທິພາບ ໂດຍການແຈ້ງເຫດຜົນຢ່າງຊັດເຈນ. ຖ້າທ່ານເຫັນປ້າຍນີ້, ໃຫ້ຫຼີກລ່ຽງການໃຊ້ງານຈົນກວ່າຈະໄດ້ຮັບການແກ້ໄຂ. ປ້າຍອັນຕະລາຍແມ່ນສິ່ງຈຳເປັນເພື່ອເຕືອນກ່ຽວກັບອັນຕະລາຍຮ້າຍແຮງທີ່ອາດເກີດຂຶ້ນ, ຫຼຸດຜ່ອນການເກີດອຸບັດຕິເຫດໃນສະຖານທີ່ທີ່ມີຄວາມສ່ຽງ, ເຮັດໃຫ້ຜູ້ທີ່ຜ່ານໄປຜ່ານມາເຫັນໄດ້ຊັດ ແລະ ມີຄວາມລະມັດລະວັງ. ຖ້າທ່ານເຫັນປ້າຍນີ້, ສະແດງວ່າມີຄົນກຳລັງເຮັດວຽກກັບອຸປະກອນ ຫຼື ກົນຈັກດັ່ງກ່າວນັ້ນ. ເພາະສະນັ້ນ, ຜູ້ທີ່ບໍ່ມີສ່ວນກ່ຽວຂ້ອງຕ້ອງປະຕິບັດຕາມຄຳເຕືອນຢ່າງເຂັ້ມງວດ ເພື່ອຄວາມປອດໄພຂອງທ່ານເອງ ແລະ ຜູ້ອື່ນ. ການນຳໃຊ້ຖັງດັບເພີງຢ່າງຖືກວິທີ. ຖັງດັບເພີງແມ່ນອຸປະກອນຄວາມປອດໄພທີ່ສຳຄັນ ເພື່ອດັບໄຟໃນກໍລະນີເກີດໄຟໄໝ້. ການນຳໃຊ້ຖືກວິທີຈະຊ່ວຍປ້ອງກັນອັນຕະລາຍ ແລະ ຄວບຄຸມໄຟໄດ້ຢ່າງມີປະສິດທິພາບ. ຂັ້ນຕອນການນຳໃຊ້ຖັງດັບເພີງ ໃຊ້ວິທີເພື່ອຈື່ງ່າຍ. ດຶງ, ປົດ, ກົດ, ສ່າຍ. ໜຶ່ງ, ດຶງສະກັດຄັນລັອກອອກ ຫຼື ເອົາສະກັດອອກຖ້າເປັນປະເພດຫົວເຂັມ. ສອງ, ປົດສາຍສີດອອກ ແລະ ແນໄປທີ່ແປວໄຟ, ບໍ່ແມ່ນດ້ານເທິງຂອງແປວໄຟ. ສາມ, ບີບຄັນບັງຄັບເພື່ອປ່ອຍສານດັບເພີງອອກມາ. ສີ່, ສ່າຍຖັງໄປມາຢ່າງຊ້າໆ ໃນທິດທາງຂວາງ ເພື່ອຄວບຄຸມໄຟໃຫ້ດັບສິ້ນ. ພວກເຮົາ, ໜ່ວຍງານປ້ອງກັນຄວາມປອດໄພ ໂຄງການບໍ່ຄຳຄຳເກີດແສນອຸດົມ ຂໍຂອບໃຈທ່ານຜູ້ມີກຽດທີ່ໄດ້ເຂົ້າຮ່ວມການຝຶກອົບຮົມຄັ້ງນີ້. ຂໍໃຫ້ທ່ານເຮັດວຽກດ້ວຍຄວາມປອດໄພ.